ຍິນດີຕ້ອນຮັບເຂົ້າສູ່ savandev.com. ວິດີໂອນີ້ເປັນວິດີໂອທີ 9 ຈະເວົ້າເຖິງຫົວຂໍ້ການແຊກຮູບພາບເຂົ້າມາໃນໜ້າເວັບເພຈຂອງເຮົາເນາະ. ມາເລີ່ມຂຽນໂຄດກັນເລີຍ. ໃສ່ແທັກ sr ຂັ້ນຫົວຂໍ້ h3 ໃສ່ຫົວຂໍ້ວ່າ image save. ກ່ອນອື່ນເຮົາສ້າງໂຟນເດີໄວ້ເກັບຮູບພາບເຮົາກ່ອນເນາະ. ຂວາ new folder ໃສ່ຊື່ວ່າ image. ດຽວເຮົາໄປຫາກັອບຮູບມາໄວ້ໃສ່ໃນໂຟນເດີກ່ອນ. Savandev image ລອງເອົາຮູບນີ້ copy ແລ້ວມາວາງລົງໃນໂຟນເດີ image ຂອງເຮົາທີ່ຕຽມໄວ້. ປຶບ ໄດ້ແລ້ວ. ໃນການແຊກຮູບພາບເຂົ້າມາໃນໜ້າເວັບໄຊຂອງເຮົາ ຈະແຊກຜ່ານແທັກທີ່ຊື່ວ່າ img img ໜ້າຈະເປັນແທັກດຽວນະ ບໍ່ມີປິດ. ແຕ່ເຮົາຕ້ອງປະກາດກຳນົດຄຸນສົມບັດຂອງມັນ ທີ່ຈະໄປດຶງເອົາພາດຂອງທີ່ຢູ່ຂອງຮູບພາບເຮົາ ກໍຄື src ຄື source ຕົວນີ້ເນາະ. source ແລ້ວເຮົາລະບຸຕຳແໜ່ງທີ່ຢູ່ຂອງຮູບພາບເຮົາ. ໃນທີ່ນີ້ເຮົາຈະເຂົ້າໄປໜຶ່ງໂຟນເດີ ຄືໂຟນເດີຊື່ວ່າ image ແລ້ວ slash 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 ຊື່ຮູບພາບເຮົາ ຕາມດ້ວຍນາມສະກຸນຂອງຮູບພາບເຮົາ. ໃນທີ່ນີ້ຮູບພາບເຮົາຊື່ຕົວນີ້ນະ bg bg.jpg ເຮົາຕ້ອງໃສ່ນາມສະກຸນໃຫ້ມັນນຳເນາະ ຄັນຊັ້ນມັນຊິບໍ່ອອກ. ລອງເຊບແລ້ວຣັນເບິ່ງ. refresh ບໍ່ອອກ ບໍ່ອອກ ສະແດງວ່າມີຫຍັງຜິດ. ອໍ ນາມສະກຸນຜິດ. ນາມສະກຸນຕົວນີ້ເປັນ .png ເຮົາໄປໃສ່ jpg jpeg ເຮົາຕ້ອງປ່ຽນເປັນ png ເຊບ. ສັງເກດວ່າຮູບພາບມາແລ້ວ ແຕ່ຮູບພາບໃຫຍ່ເຕັມໜ້າຈໍເລີຍ. ເຮົາກໍກຳນົດຄວາມກວ້າງຄວາມສູງໃຫ້ມັນໄດ້ ກໍຄື attribute ທີ່ຊື່ວ່າ width ເທົ່າກັບ 150 ພິກເຊວ ແລ້ວກໍ height ມັນປະມານ 100 ພິກເຊວ ລອງເບິ່ງ ເຊບ. ຈະເຫັນວ່າຮູບພາບນ້ອຍລົງແລ້ວເນາະ ເພາະວ່າເຮົາກຳນົດ attribute ຫຼື ຄຸນສົມບັດໃຫ້ມັນຕາມທີ່ເຮົາຕ້ອງການໄດ້. ໂອເຄ ນີ້ກໍຄືການແຊກຮູບພາບເຂົ້າມາໃນໜ້າເວັບໄຊເນາະ ສາມາດໄປປະຍຸກໃຊ້ກັບສ່ວນຕ່າງໆໄດ້. ໂອເຄ ວິດີໂອນີ້ກະຈົບລົງພຽງເທົ່ານີ້. ດຽວເຮົາມາຮຽນໃນວິດີໂອຖັດໄປ ໃນຫົວຂໍ້ຖັດໄປເນາະ.